ເລີຍເປັນແຄ່ຄົນທີ່ວ່າຢາກມີທຸລະກິດເປັນຂອງຕົວເອງ, ຢາກເປັນເຈົ້າຂອງກິດຈະການເອງ, ມີເວລາໃຫ້ຕົວເອງຫຼາຍຂຶ້ນ, ແຄ່ນັ້ນ. ຄຳວ່າແຟຣນໄຊສ໌ໃນຄວາມຄິດຂອງຄົນລາວໃນປັດຈຸບັນເນາະ ຍັງເຂົ້າໃຈວ່າເປັນການຊື້ຂາດໂຕມາດຳເນີນທຸລະກິດ. ທີ່ຈິງແລ້ວມັນເປັນການຊື້ລິຂະສິດ ເຊົ່າ ເອີ້ນວ່າເຊົ່າລິຂະສິດ. ເຂົາເຈົ້າຮູ້ສຶກວ່າ ເອະ ເປັນຫຍັງຂ້ອຍຕ້ອງຊື້ອີກ? ເປັນຫຍັງຂ້ອຍຕ້ອງໄດ້ຈ່າຍອີກ? ເປັນຫຍັງຈັ່ງຄ່ອຍເຮັດຄອບຟີທູເດ ແບບທຳອິດກໍຢາກຄິດຢາກເຮັດທຸລະກິດເປັນຂອງຕົວເອງ, ຢາກມີເງິນຫຼາຍທາງວ່າຊັ້ນເຖາະໄປ. ກໍເລີຍວ່າ ເອີຍ ຢາກເຮັດຫຍັງທີ່ວ່າມັນສຳເລັດຮູບມາແລ້ວ, ຢາກເຮັດອັນໃດທີ່ວ່າມັນເອົາມາແລ້ວເປີດໄດ້ເລີຍ, ຂາຍເລີຍ. ກໍຄິດວ່າທຳອິດກໍຕ້ອງມາຈາກໃຈຂອງເຮົາກ່ອນນະ. ເຮົາມັກໃນສິ່ງທີ່ເຮົາເຮັດບໍ່ ແລ້ວເຮົາຈຶ່ງຄ່ອຍສາມາດເຮັດມັນໄດ້. ຄັນເຮົາບໍ່ມັກ ມັນບໍ່ທົນດອກ. ເລື່ອງທໍ້ໃຜກໍມີແຫຼະ ແຕ່ວ່າທໍ້ທີ່ວ່າລູກຄ້າມາຈົ່ມວ່າກາເຟເຈົ້ານີ້ປຸກໂພດເດີ ສູ້ຮ້ານນັ້ນບໍ່ໄດ້ ສູ້ຮ້ານນີ້ບໍ່ໄດ້. ວ່າຊັ້ນກະເລີ່ມມີຮ້ານທີ່ວ່າມາຕັ້ງຢູ່ຂ້າງໆເຮົາ ເຮົາກະຢ້ານ ໂອ້ຍ ຮ້ານນັ້ນມາ ຢ້ານເຮົາຊິຕົກບໍ່. ເປັນຫຍັງ? ມັນເປັນເລື່ອງປົກກະຕິ. ເຮົາບໍ່ສາມາດເອົາໃຈທຸກຄົນໄດ້. ເຮົາເຮັດໃນສິ່ງທີ່ເຮົາກຳລັງເຮັດຢູ່ໃຫ້ມັນດີທີ່ສຸດ. ເພາະວ່າຖານລູກຄ້າເຮົາກໍມີຢູ່ແລ້ວ. ຮ້ານທີ່ວ່າເປີດມາ ເປີດຂ້າງໆ ອ້ອມຂ້າງອ້ອມແອວເຮົາ ເຮົາກໍຊິກະທົບແຕ່ຊ່ວງທຳອິດເທົ່ານັ້ນ. ພໍຫຼັງຈາກນັ້ນເຂົາເຈົ້າກໍຊິກັບມາຄືເກົ່າ. ແລ້ວກໍມັນສ້າງໃຫ້ເຮົາຮູ້ສຶກວ່າເຮົາມີກຳລັງໃຈ ທີ່ວ່າຈະ ເຂົ້າໃຈບໍ່? ກໍເອີ້ນວ່າແຮງດຶງດູດຂອງຄົນ ແຮງດຶງດູດຂອງຄວາມຄິດຄົນຫັ້ນນະ. ຄັນເຮົາຄິດວ່າມັນໄດ້ ມັນກໍຊິໄດ້. ຄັນເຮົາຄິດວ່າ ໂອ້ ມັນບໍ່ໄດ້ ມັນກໍບໍ່ໄດ້. ເພາະວ່າຄັນເຮົາຮູ້ສຶກວ່າມັນບໍ່ໄດ້ ແລ້ວເຮົາຊິບໍ່ເຮັດຫັ້ນນະ. ບໍ່ເຮັດດອກ ບໍ່ໄດ້ ຈັ່ງໃດກໍບໍ່ໄດ້ ບໍ່ເຮັດ ບໍ່ເຮັດ. ແລ້ວເຮົາຄິດວ່າ ໂອ້ ມັນຕ້ອງໄດ້ ມັນຕ້ອງໄດ້ແໝ ເຮົາກໍຊິກ້າວໄປຫາ ເຮົາກໍຊິ ມັນຕ້ອງໄດ້ນະ ມັນຈັ່ງຊິບໍ່ໄດ້ນະ ກໍເຮັດໄປນຳແມ່ຫັ້ນນະ. ມັນຊິປະມານນີ້ຫຼາຍກວ່າ ແລ້ວກໍເຊື່ອໝັ້ນໃນໂຕນີ້. ແລ້ວເອື້ອຍບອກວ່າ ເອື້ອຍບໍ່ເຄີຍຄິດເລີຍວ່າຮ້ານເອື້ອຍຊິຂາຍບໍ່ໄດ້ ແລ້ວມັນກໍຂາຍໄດ້ຕະຫຼອດເວລາ.